ເອົາ ຄລິບນີ້ອາຈານຈະມາຕໍ່ຂໍ້ທີ 7 ຈົ່ງແກ້ສົມຜົນ x ກຳລັງ 2 ລົບ 4x ບວກ 20. ໂຕນີ້ແມ່ນເຮົາຈະຕ້ອງໄດ້ແກ້ສົມຜົນທົ່ວໄປ ຫຼືວ່າອາດຈະເປັນການແກ້ເດນຕາ. ຖ້າວ່າເດນຕາຫາກໃຫຍ່ກວ່າ 0 ແມ່ນຈະມີສອງໃຈຜົນ. ຖ້າເດນຕານ້ອຍກວ່າ 0 ບໍ່ມີໃຈຜົນ, ແຕ່ວ່າສາມາດເອົາຄ່າຂອງພາກຕຳລາໄຕມູນ ຫຼືວ່າເອົາ i ກຳລັງ 2 ເຂົ້າມາຊ່ວຍ. ແຕ່ຖ້າວ່າເດນຕາເທົ່າ 0 ມີໃຈຜົນດຽວ. ເພາະສະນັ້ນ ເຮົາຍັງບໍ່ຮູ້ວ່າຢູ່ໃນບົດເລກຂອງເຮົາມັນຢູ່ໃນກໍລະນີໃດ, ເຮົາຈະຕ້ອງໄປແກ້ ຫຼືວ່າໄປຊອກຫາຄ່າຂອງເດນຕານີ້ກ່ອນ. ກ່ອນອື່ນໝົດ ເຮົາຕ້ອງໄປວາງຄ່າຂອງ a ຄ່າຂອງ b ແລະ ຄ່າຂອງ c. a ເທົ່າກັບ 1, b ເທົ່າກັບລົບ 4 ມັນຕິດເຄື່ອງໝາຍລົບຕ້ອງເອົາໄປນຳ, c ເທົ່າກັບ 20. ເພາະສະນັ້ນ ເຮົາມີສູດຄິດໄລ່ ເດນຕາເທົ່າກັບ b ກຳລັງ 2 ລົບ 4ac ຈະເທົ່າກັບລົບ 4 ກຳລັງ 2 ລົບ 4 ຄູນ a ເທົ່າ 1 c ເທົ່າກັບ 20 ເນາະ ບໍ່ແມ່ນ 2. ມາເບິ່ງ ລົບ 4 ກຳລັງ 2 ລົບຄູນລົບມັນກາຍເປັນບວກ, 4 ຄູນ 4 ເປັນ 16 ລົບ 4 ຄູນ 2 ເປັນ 8 80. 16 ລົບ 80 ມັນຈະເທົ່າກັບ ເອົາ 16 ມາລົບ 80 ມັນຈະເທົ່າກັບ 64 ເຊິ່ງວ່າມັນຈະຕິດເຄື່ອງໝາຍລົບ 64 ສະແດງວ່າບົດເລກຂອງເຮົານີ້ແມ່ນເດນຕານ້ອຍກວ່າ 0 ແຕ່ວ່າ 64 ສາມາດປ່ຽນເປັນລົບ 1 ຄູນໃຫ້ກັບ 64 ແລ້ວຄ່າຂອງລົບ 1 ສາມາດປ່ຽນເປັນ i ກຳລັງ 2 ເຮົາຈະໄດ້ແມ່ນ 64i ກຳລັງ 2. 64 ນີ້ສາມາດປ່ຽນເປັນ 8 ກຳລັງ 2 ໄດ້ i ກຳລັງ 2 ແລ້ວຈະເທົ່າກັບ 8i ທັງໝົດກຳລັງ 2 ເດນຕາ. ຮາກຂັ້ນສອງຂອງເດນຕາຈະເທົ່າກັບຮາກຂັ້ນສອງຂອງ 8i ທັງໝົດກຳລັງ 2. ກຳລັງ 2 ກັບຮາກຂັ້ນສອງຂັດກັນໄດ້ ເຮົາຈະໄດ້ 8i ສະແດງວ່າຮາກຂັ້ນສອງຂອງເດນຕາເທົ່າກັບ 8i. ບາດນີ້ເຮົາມາເບິ່ງຢູ່ໃນສູດຄິດໄລ່ຂອງ x 1 x 2. x 1 ຈະເທົ່າກັບລົບ b ລົບຮາກຂັ້ນສອງຂອງເດນຕາສ່ວນ 2a ເທົ່າກັບລົບ b ຂອງເຮົາເທົ່າກັບລົບ 4 ລົບຮາກຂັ້ນສອງຂອງເດນຕາມັນເທົ່າກັບ 8i ເທົ່າ ສ່ວນໃຫ້ກັບ 2 ຂອງ ຄູນ a, a ຂອງເຮົາເທົ່າ 1 ເທົ່າກັບ ລົບຄູນລົບມັນຈະກາຍເປັນບວກ 4 ລົບ 8i 2 ຈະເທົ່າກັບ ເຮົາຈະຂັດ 2 ອອກຈາກບົດເລກ ສາມາດແຍກ 4 ກັບ 8 ແຍກ 4 ຫຼືວ່າດ້ວຍການແຍກເອົາ 2 ເປັນສ່ວນຄູນ ຈະໄດ້ 2 ຄູນ 2 ລົບ 4i ສ່ວນໃຫ້ກັບ 2, 2 ກັບ 2 ຫານກັນເຫຼືອ 1 ໝົດ ຍັງເຫຼືອແຕ່ 2 ລົບ 4i. x 2 ກໍຄືກັນ, x 2 ແມ່ນຈະປ່ຽນເປັນບວກ. ເຮົາສາມາດເອົາຄ່າຂອງໂຕນີ້ມາແທນໃສ່ເລີຍ ນີ້ມັນຈະຄືກັນໝົດ ພຽງແຕ່ວ່າຈະປ່ຽນຕຳແໜ່ງໂຕນີ້ເປັນບວກ. ເຮົາຈະໄດ້ x 2 ແມ່ນ 2 ບວກໃຫ້ກັບ 4i. ເພາະສະນັ້ນເຮົາຈະໄດ້ໃຈຜົນແມ່ນ x ເທົ່າກັບ 2 ບວກລົບ 4i. ອັນນີ້ໝົດແມ່ນສຳລັບຂໍ້ທີ 7 ເນາະ. ແລ້ວບາດນີ້ມາເບິ່ງຢູ່ໃນຂໍ້ທີ 8. ຢູ່ໃນຂໍ້ທີ 8 ຄຳຖາມແມ່ນໃຫ້ອັນດັບ an ເທົ່າກັບ 1 ລົບ n ກຳລັງ 2 ສ່ວນໃຫ້ກັບ 1 ບວກ n ຈົ່ງຊອກຫາຮາກພົດທຳອິດຂອງອັນດັບ. ສະແດງວ່າຢູ່ໃນພົດທີ 1 ຫຼືອັນດັບທີ 1 ກໍຄືເອົາ 1 ມາແທນໃສ່ຄ່າຂອງ n ອັນດັບທີ 2 ອັນດັບທີ 3 ຕາມລຳດັບ. ດຽວນີ້ອາຈານຈະມາຊອກ a 1 ກ່ອນ. ຫຼືວ່າອັນດັບພົດທີໜຶ່ງ A1 ຈະເທົ່າກັບໜຶ່ງລົບ ບ່ອນໃດມີ n ເອົາໜຶ່ງກຳລັງສອງມາແທນໃສ່ ເອົາໜຶ່ງມາແທນໃສ່ ໜຶ່ງບວກໜຶ່ງເທົ່າກັບໜຶ່ງລົບໜຶ່ງກຳລັງສອງເທົ່າໜຶ່ງສ່ວນສອງ ຂຶ້ນພູດຮ່ວມ ສອງຄູນໜຶ່ງເປັນສອງ ສອງລົບໜຶ່ງຈະເປັນໜຶ່ງສ່ວນສອງ. ເຮົາໄດ້ພົດທີໜຶ່ງເທົ່າກັບໜຶ່ງສ່ວນສອງ. ມາເບິ່ງພົດທີສອງກໍຄືກັນ A2 ຈະເທົ່າກັບໜຶ່ງລົບສອງກຳລັງສອງສ່ວນໃຫ້ກັບໜຶ່ງບວກສອງເທົ່າກັບໜຶ່ງລົບສີ່ ສອງກຳລັງສອງເປັນສີ່ ສ່ວນໃຫ້ກັບ ສ່ວນສາມ ສາມຄູນໜຶ່ງເປັນສາມ ສາມລົບສີ່ເທົ່າກັບລົບໜຶ່ງສ່ວນສາມ. ເຮົາໄດ້ພົດທີສາມ. ບາດນີ້ມາຕໍ່ພົດທີສອງຕໍ່ພົດທີສາມເນາະ. A3 ຈະເທົ່າກັບໜຶ່ງລົບໃຫ້ກັບສາມກຳລັງສອງສ່ວນໜຶ່ງບວກສາມ ໜຶ່ງບວກສາມມັນຈະເທົ່າສີ່ ເທົ່າກັບໜຶ່ງລົບເກົ້າສ່ວນສີ່ ສີ່ຄູນໜຶ່ງເປັນສີ່ ສີ່ລົບເກົ້າ ຍັງເຫຼືອລົບຫ້າສ່ວນສີ່. ເຮົາໄດ້ພົດທີສາມ. ມາເບິ່ງພົດທີສີ່ ກໍຄື A4 ເທົ່າກັບໜຶ່ງ ໜຶ່ງລົບໃຫ້ກັບສີ່ກຳລັງສອງສ່ວນໜຶ່ງບວກສີ່ ເທົ່າກັບໜຶ່ງລົບສີ່ກຳລັງສອງເທົ່າ 16 ສ່ວນຫ້າ ຂຶ້ນພູດຮ່ວມຄືເກົ່າ ຫ້າຄູນໜຶ່ງຈະເປັນຫ້າ ເອົາຫ້າລົບ 16 ເທົ່າກັບລົບ 11 ສ່ວນຫ້າ. ມາຕໍ່ພົດສຸດທ້າຍກໍຄື A5 ເທົ່າກັບໜຶ່ງລົບຫ້າກຳລັງສອງສ່ວນໜຶ່ງບວກຫ້າ ເທົ່າກັບໜຶ່ງລົບຫ້າກຳລັງສອງເທົ່າກັບ 25 ສ່ວນຫົກ ຫົກຄູນໜຶ່ງເປັນຫົກ ຫົກລົບ 25 ຍັງເຫຼືອລົບ 19 ເຮົາຈະໄດ້ແມ່ນລົບ 19 ສ່ວນຫົກ. ເພາະສະນັ້ນ ຫ້າພົດທຳອິດຂອງເຮົາແມ່ນ ຫຼືວ່າເຮົາຈະຕອບຫ້າພົດທຳອິດຂອງເຮົາ ຫຼືວ່າທີ່ຕ້ອງການຊອກແມ່ນ ໂຕທີໜຶ່ງແມ່ນໜຶ່ງສ່ວນສອງຈຸດ ພົດທີສອງແມ່ນລົບໜຶ່ງສ່ວນສາມ ພົດທີສາມແມ່ນລົບຫ້າສ່ວນສີ່ ພົດທີສີ່ແມ່ນລົບ 11 ສ່ວນຫ້າ ແລະ ພົດສຸດທ້າຍ ພົດທີຫ້າແມ່ນລົບ 19 ສ່ວນຫົກ. ໂຕນີ້ແມ່ນຢູ່ໃນຂໍ້ທີແປດເນາະ ການຊອກຫາອັນດັບ ຫຼືວ່າຫາພົດທຳອິດຂອງອັນດັບ.